ໃນວັນທີ 17 ຕຸລາ 2025 ວິທະຍາຄານການເມືອງປ້ອງກັນຄວາມສະຫງົບ ຈັດພິທີເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ ແລະ ປາຖະກະຖາວັນປະກາດເອກະລາດຄົບຮອບ 80 ປີ 12 ຕຸລາ 1945 ຫາ 12 ຕຸລາ 2025 ໃຫ້ກຽດເຜີຍແຜ່ ແລະ ປາຖະກະຖາໂດຍ ສະຫາຍພົນຈັດຕະວາປະລິນຍາເອກ ສຸກນິລັນດອນ ກຸນລະວົງ ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີຄະນະອຳນວຍການພ້ອມດ້ວຍຄະນະພະແນກ, ຫ້ອງ, ຄູອາຈານ ແລະ ນ້ອງນັກສຶກສາເຂົ້າຮ່ວມ. ການເຜີຍແຜ່ຄັ້ງນີ້ໄດ້ຍົກໃຫ້ເຫັນເຖິງຜົນສຳເລັດຂອງການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງປ້ອງກັນຄວາມສະຫງົບຄັ້ງທີ 6, ມະຕິຕົກລົງຂອງເລຂາທິການສູນກາງພັກປະຊາຊົນປະຕິວັດລາວ ວ່າດ້ວຍການຮັບຮອງເອົາຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບສະໄໝທີ 6 ຈຳນວນ 27 ສະຫາຍ, ຍິງໜຶ່ງສະຫາຍ. ໃນນີ້ເລືອກເອົາຄະນະປະຈຳພັກເກົ້າສະຫາຍ ແລະ ຮັບຮອງເອົາສະຫາຍພົນເອກ ວິໄລ ຫຼ້າຄຳຟອງ ເປັນເລຂາຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບສະໄໝທີ 6 ແລະ ໄດ້ເຜີຍແຜ່ບົດຄຳເຫັນໂອ້ລົມຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງປ້ອງກັນຄວາມສະຫງົບສະໄໝທີ 6. ພ້ອມກັນນັ້ນຍັງຍົກໃຫ້ເຫັນວັນປະກາດເອກະລາດ 12 ຕຸລາ 1945 ຫາ 12 ຕຸລາ 2025 ເຊິ່ງເປັນວັນໜຶ່ງທີ່ມີຄວາມໝາຍ, ຄວາມສຳຄັນຂອງພັກ, ຂອງຊາດ, ເປັນວັນປະກາດເອກະລາດຈາກແອກປົກຄອງຂອງພວກລ່າເມືອງຂຶ້ນ ແລະ ພວກຈັກກະພັດຜູ້ຮຸກຮານທັງແບບເກົ່າ ແລະ ແບບໃໝ່, ເຊິ່ງເປັນຂີດໝາຍແຫ່ງໄຊຊະນະຂອງການຕໍ່ສູ້ກູ້ຊາດອັນພິລະອາດຫານ ດ້ວຍຄວາມສາມັກຄີ ແລະ ເສຍສະຫຼະອັນຍິ່ງໃຫຍ່ຂອງກອງທັບ ແລະ ປະຊາຊົນລາວເຮົາ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ເພື່ອສ້າງເງື່ອນໄຂໃຫ້ແກ່ການລຸກຮືຂຶ້ນຍຶດອຳນາດຈາກພວກລ່າເມືອງຂຶ້ນ ແລະ ປະກາດຄວາມເປັນເອກະລາດຂອງປະເທດຊາດຢ່າງເປັນທາງການ ແລະ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງສະຫງ່າຜ່າເຜີຍ, ເຮັດໃຫ້ຊາວໂລກໄດ້ຮັບຮູ້ຄວາມເປັນຊາດລາວຂອງພວກເຮົາ, ຮັບຮູ້ອະທິປະໄຕ ແລະ ເຂດນ້ຳດິນແດນຂອງລາວ.